ຄຸນຄ່າ ແລະ ຄວາມສຳຄັນຂອງປະເພນີການທຳບຸນປີໃໝ່ລາວຕໍ່ວິຖີຊີວິດ. ຂໍທ່ານສາທຸຊົນທັງຫຼາຍ ຕັ້ງໃຈຟັງໄດ້ແລ້ວນະບັດນີ້. ເວົ້າເຖິງຄຸນຄ່າ ແລະ ຄວາມສຳຄັນຂອງຮີດຄອງປະເພນີບຸນປີໃໝ່ລາວເຮົາ ແລະ ມີຄຸນຄ່າຕໍ່ຊຸມຊົນ, ຕໍ່ສັງຄົມ, ຕໍ່ພຸດທະສາສະໜາ ແລະ ຕໍ່ນານາສັບພະສັດ. ທີ່ວ່າມີຄຸນຄ່າຕໍ່ສັງຄົມ ກໍໝາຍເຖິງຄົນໃນຊຸມຊົນມີຄວາມສາມັກຄີກັນ, ທຳບຸນຮ່ວມກັນ, ມີຄວາມມ່ວນຊື່ນລື່ນເລີງ. ທີ່ວ່າມີຄວາມສຳຄັນຕໍ່ສັງຄົມ ເຮັດໃຫ້ຄົນໃນສັງຄົມຫັ້ນໄດ້ມີຄວາມເອື້ອອາທອນຕໍ່ສິ່ງແວດລ້ອມ. ປະຊາຊົນເຮົາກໍຈະທຳຄວາມສະອາດເຮືອນຊານບ້ານຊ່ອງ, ສຳນັກງານສະຖານທີ່ໃຫ້ສະອາດຈົບງາມ ເພື່ອຕ້ອນຮັບປີໃໝ່. ທີ່ມີຄຸນຄ່າຕໍ່ພະພຸດທະສາສະໜາ, ປະຊາຊົນລາວຂອງເຮົາ ເມື່ອເຖິງລະດູການປີໃໝ່ມາແລ້ວ ຈະທຳບຸນເປັນກໍລະນີພິເສດ ຫຼາຍເປັນພິເສດໃນທົ່ວປະເທດ, ພາກັນທຳບຸນທຳທານ ເຮືອນຊານບ້ານຊ່ອງ ແລະ ແຕ່ລະວັດ, ຂົນຫີນຂົນຊາຍເຂົ້າວັດ, ບຳລຸງພຸດທະສາສະໜາ ເພື່ອສົ່ງເສີມພຸດທະສາສະໜາ. ທີ່ມີຄຸນຄ່າຕໍ່ນານາສັບພະສັດ, ປະເພນີຂອງຄົນລາວເຮົາ ກໍນິຍົມກັນປ່ອຍສັດ, ປ່ອຍເຕົ່າ, ປ່ອຍປາ, ປ່ອຍອຽນ ລົງຄືນສູ່ທຳມະຊາດ. ອັນນີ້ຄືຄຸນຄ່າຂອງປະເພນີບຸນປີໃໝ່ ໄດ້ປະຕິບັດມາແບບນັ້ນທຸກປີ ທຸກປີ. ຄວາມສຳຄັນຂອງປະເພນີບຸນປີໃໝ່ ຄືເປັນວັນລວມຍາດ, ຍາດພີ່ນ້ອງ, ລູກເຕົ້າເຫຼົ່າຫຼານ ທີ່ໄປເຮັດວຽກເຮັດການຢູ່ຕ່າງຖິ່ນຕ່າງແດນ, ຢູ່ຕ່າງແຂວງ ຫຼື ແມ້ແຕ່ຢູ່ຕ່າງປະເທດ ກໍຈະກັບບ້ານ ມາຫາພໍ່ຫາແມ່, ມາຫາຄອບຄົວ, ມາສົມມາຄາລະວະພໍ່ແມ່, ຂອງກິນແຊບໆດີໆ ກໍເອົາມາຕ້ອນພໍ່ຕ້ອນແມ່, ຕ້ອນໝູ່ຕ້ອນເພື່ອນ, ນີ້ເດ້ ເອີ້ນວ່າເປັນວັນລວມຍາດ. ຄວາມສຳຄັນອັນທີສອງ ເປັນວັນສະແດງຄວາມກະຕັນຍູຕໍ່ຜູ້ສູງອາຍຸ. ເຊັ່ນໃນໂອກາດປີໃໝ່ນີ້ ອອກຕົນຍາດໂຍມ ນອກຈາກຈະມາອວຍພອນໃຫ້ພະສົງອົງຄະເຈົ້າແລ້ວ, ພະນັກງານສະຖານທີ່ຕ່າງໆ, ກະຊວງທະບວງຕ່າງໆ, ພະນັກງານຜູ້ນ້ອຍກໍທຳການສົມມາຜູ້ຫຼັກຜູ້ໃຫຍ່, ອວຍພອນ, ໄດ້ຟັງໂອວາດຈາກເພິ່ນ. ອັນນີ້ເປັນປະເພນີທີ່ດີງາມ, ສະແດງຄວາມກະຕັນຍູຕໍ່ຜູ້ສູງອາຍຸ. ຄວາມສຳຄັນອັນທີສາມ ເປັນວັນສະຫຼຸບຊີວິດ ແລະ ການງານໃນຮອບປີ. ໂຕນີ້ສຳຄັນ. ເມື່ອປີໃໝ່ໄດ້ວຽນມາເຖິງ, ເຮົາຈະເຮັດແນວໃດ ຈັ່ງຊີວິດມີຄວາມໝາຍ, ມີຄວາມສຳຄັນ? ຕ້ອງສະຫຼຸບ, ສະຫຼຸບເບິ່ງຊີວິດ ແລະ ການງານ ທັງໃນບ້ານ ແລະ ນອກບ້ານ. ໃນປີທີ່ຜ່ານມານີ້ ເຮົາເຮັດດີແລ້ວຫຼືຍັງ? ເວົ້າດີແລ້ວຫຼືຍັງ? ຄິດດີແລ້ວຫຼືຍັງ? ຕໍ່ຄອບຄົວ, ຕໍ່ໝູ່, ຕໍ່ເພື່ອນ, ເຮົາເຮັດດີແລ້ວຫຼືຍັງ? ຕໍ່ໜ້າທີ່ການງານຂອງພັກຂອງລັດ. ຜູ້ທີ່ທຳການຄ້າ, ນັກທຸລະກິດ ກໍຕ້ອງໄດ້ສະຫຼຸບໃນຮອບປີນີ້ ຂາດທຶນຫຼືໄດ້ກຳໄລ. ຖ້າຫາກວ່າເຮົາສະຫຼຸບເບິ່ງແລ້ວຫັ້ນນະ, ຖ້າອັນດີຫຼາຍກວ່າອັນບໍ່ດີ ຖືວ່າຊີວິດມີກຳໄລ. ຖ້າເຮົາສະຫຼຸບເບິ່ງແລ້ວໝົດປີ ມີແຕ່ຫຼຸບ ມີແຕ່ຂາດທຶນນີ້ນະ, ສະແດງວ່າຊີວິດບໍ່ມີກຳໄລເດ້. ຕ້ອງສະຫຼຸບໃນລັກສະນະນີ້. ໂດຍສະເພາະເຮົາເປັນພະນັກງານ, ເຮົາເປັນນັກທຸລະກິດ, ຫຼາຍໆຢ່າງ ເຮົາໄດ້ສຳຫຼວດເບິ່ງໃນຮອບປີ, ເຮົາຈະເຫັນຈຸດດີ, ຈຸດບໍ່ດີ, ຈຸດບົກຜ່ອງ ທີ່ໃດເຮົາເຮັດດີແລ້ວກໍເສີມຂະຫຍາຍໃຫ້ມັນດີຂຶ້ນໄປ. ອັນໃດຍັງບໍ່ດີນີ້ ປີຕໍ່ໄປເຮົາຊິປັບປຸງປ່ຽນແປງໃຫ້ດີຂຶ້ນ. ອັນນີ້ຈຶ່ງຈະມີຄວາມໝາຍເດ້ ໃນປີໃໝ່. ແລ້ວເບິ່ງແລ້ວຫັ້ນ ໃນທົ່ວປະເທດນີ້ນະ ແມ່ນຫຼິ້ນບຸນຫຼາຍກວ່າ ບໍ່ແມ່ນເຮັດບຸນເດ້. ບາງຄົນກໍເມົາຂ້າມປີ, ເມົາຈາກປີເກົ່າກໍເມົາໄປຮອດປີໃໝ່, ຈົນຮອດມື້ເຂົ້າການແລ້ວກໍຍັງເມົາຍັງຊຶມຢູ່ຈັ່ງຊີ້ນະ. ມັນກໍໃຊ້ບໍ່ໄດ້ແບບນີ້ເນາະ. ບາງທີກຳມະກອນຫາເງິນ ຫາເງິນໝົດປີ, ພໍຮອດປີໃໝ່ເລີຍ ເອົາໄປໃຊ້ໄປຈ່າຍໄປກິນກ້ຽງ. ໃນລັກສະນະນີ້ກໍໃຊ້ບໍ່ໄດ້ອີກຄືກັນແຫຼະ. ອັນໂຕທີສີ່ນີ້ ເປັນວັນເລີ່ມຕົ້ນຊີວິດໃໝ່. ເຮົາຕັ້ງໃຈວ່າ ປີໃໝ່ກຳລັງເຖິງຢູ່ນີ້ ຂ້າພະເຈົ້າຈະງົດເວັ້ນຈາກສິ່ງທີ່ບໍ່ດີທັງຫຼາຍທັງປວງ. ຂ້າພະເຈົ້າຈະຕັ້ງຕົນໃຫ້ດີ ຈະເຮັດດີ ເວົ້າດີ ຄິດດີ ຕໍ່ຄອບຄົວ ຕໍ່ພໍ່ ຕໍ່ແມ່ ຕໍ່ໝູ່ ຕໍ່ເພື່ອນ ຕໍ່ສັງຄົມ ຕໍ່ປະເທດຊາດ. ຂ້າພະເຈົ້າຈະຫຼີກເວັ້ນຈາກການຫຼິ້ນກິນຟຸມເຟືອຍ. ຂ້າພະເຈົ້າຈະປະຢັດມັດທະຍັດໃນການກິນການໃຊ້. ຂ້າພະເຈົ້າຈະປັບປຸງສິ່ງທີ່ບໍ່ດີໃນປີທີ່ຜ່ານມາໃຫ້ດີຍິ່ງໆຂຶ້ນໄປ. ນີ້ ການຕັ້ງໃຈແບບນີ້ເປັນການຕັ້ງໃຈໄວ້ດີໄວ້ຊອບ. ອັນນີ້ຂໍຝາກທ່ານຜູ້ຟັງທັງຫຼາຍ ໄດ້ນຳເອົາໄປຄິດພິຈາລະນາ ເຈົ້າເຮັດຜ່ານມາຖືກແລ້ວຫຼືຍັງນະ? ຖ້າຍັງບໍ່ຖືກກໍປັບປຸງປ່ຽນແປງໃໝ່. ແລະໃນສຸດທ້າຍນີ້ ອາດຕະມາກໍຕາງໜ້າໃຫ້ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂໍອວຍພອນໄຊໃຫ້ຜູ້ນຳພັກລັດ, ທະຫານ, ຕຳຫຼວດ, ຄູອາຈານ, ພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບພະລານາໄມແຂງແຮງ, ມີຄວາມສຸກຄວາມຈະເລີນ, ຄືຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆຄົນທຸກໆທ່ານ. ອາດຕະມາຂໍອວຍພອນໃຫ້ທຸກຄົນທຸກທ່ານ ຈົ່ງມີຄວາມສຸກຄວາມຈະເລີນ ຕະຫຼອດປີໃໝ່ ແລະຕະຫຼອດໄປດ້ວຍເທີ້ນ. ຂໍຈະເລີນພອນ.